ສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາວເນາະ ທີ່ມີຫຼາຍຄົນທັກຖາມວ່າ ຊ່ວງນີ້ຂ້ອຍຫາຍໄປໃສ ເປັນຫຍັງຄືບໍ່ເຫັນລົງຄລິບເນາະ. ຄືຂ້ອຍມາລ້າງກ້ວຍເນາະ. ອັນນີ້ກໍຄືບັກເຕີ ອັນນັ້ນກໍຄືແມ່ວຽງກັບຫຼານເພິ່ນເນາະ ເພິ່ນຢຽບແກັດ ແລ້ວກໍຫຼານເພິ່ນໃສ່ໂຟມເນາະ ສອງຄົນເນາະ. ມີລ້າງກ້ວຍນີ້ກໍມີແຕ່ເດັກນ້ອຍເນາະ. ນັ້ນກໍຄືແມ່ແສງ ນັ້ນກໍພໍ່ສັງກັບບ່າວຫຼວງເນາະ. ສອງຄົນເຂົາເຈົ້າໄລ່ແກັດ ຂົນແກັດຢູ່ໃສ່ລົດເນາະ. ບັກເຕີເພິ່ນປົກແກັດເນາະ. ກໍຍິ້ມເຫັນແຕ່ແຂ້ວຫັ້ນແຫຼະ. ອັນນັ້ນກໍຄືແມ່ແສງກັບພິມເພິ່ນໃສ່ແກັດລະ. ຊ່ວງນີ້ທີ່ຂ້ອຍບໍ່ໄດ້ລົງຄລິບກໍຍ້ອນວ່າ ເນື່ອງຈາກວ່າຍັງມາຫາເງິນເນາະ ມາຫາເງິນນີ້ ມາລ້າງກ້ວຍນີ້ເນາະ ໄດ້ໄລຍະປະມານ 5-6 ເດືອນແລ້ວ ບໍ່ໄດ້ກັບບອກກັບບ້ານນີ້ເນາະ. ມາລ້າງກອກລ້າງກ້ວຍ ເປັນໄວລອກໄວລຸ້ນສວນກອກສວນກ້ວຍນີ້ແຫຼະ ບໍ່ໄດ້ຫາຍໄປໃສເນາະ. ຂອບໃຈທຸກຄົນທີ່ຍັງມາທັກທາຍ ບໍ່ລືມບໍ່ລອກກັນເນາະ. ອັນນີ້ກໍຄືນ້ອງນອກນ້ອງນ້ອຍເພິ່ນ ເພິ່ນມາຫຼິ້ນຊອກຫຼິ້ນຊິງຢູ່ນີ້ ເພິ່ນເວົ້າຫຍັງບໍ່ຕົກຈອກຕົກໃຈ. ໂອ້ ເພິ່ນເວົ້າຫຍັງຍິ້ມລ້ຽວໃສ່ໜ້າ ແລ້ວກໍໄປຫັ້ນຫຼິ້ນຢູ່ຫັ້ນອີກເນາະ. ໄປເບິ່ງບັກເຕີອີກທາງເນາະ. ມັນນີ້ແຫຼະ ເຫັນແຕ່ແຂ້ວມັນຫັ້ນນະ. ແລ້ວມາຕໍ່ບ່າວຫຼວງເນາະ ບ່າວຫຼວງມາປົກແກັດ. ເພິ່ນກໍເຂີນກ້ອງຢູ່ຫັ້ນແຫຼະ. ເບິ່ງຫັ້ນ ມີແຕ່ຍິ້ມເປີຍໆ ເຫັນແຕ່ແຂ້ວເນາະ. ນັ້ນກໍບັກເຕີ ເພິ່ນປ່ຽນເນາະ ມາຂຶ້ນຢູ່ລົດ ຍົກແກັດຢູ່ລົດເນາະ. ຂອບໃຈເນາະທຸກຄົນທີ່ຍັງບໍ່ລືມມາທວງມາຖາມກັນເນາະ. ຄລິບນີ້ກໍຈົບເທົ່ານີ້ເນາະ.